ຄັນຖ້າວ່າມື້ໃດມື້ໜຶ່ງບ່າວໝໍແຄນຫາກວ່າບໍ່ໄດ້ຢູ່ແລ້ວຫັ້ນເນາະ ຫາກວ່າເຫັນຫາຍໂຕໄປແລ້ວສອງສາມມື້ແລ້ວ ຊຸມເຈົ້າຢູ່ບ້ານລະມີແຕ່ຈັດງານສົບ ພໍ່ແມ່ພີ່ນ້ອງ ຈັດງານສົບ ພໍ່ແມ່ພີ່ນ້ອງ ເພາະວ່າມີຄົນປິດປາກບ່າວໝໍແຄນໄປແລ້ວ. ໃນມື້ບ່າວໝໍແຄນຂຶ້ນໄປຖາມເງິນ ເງິນນັກຮົບເກົ່າ ຫຼືວ່າເງິນຄົນເຮັດການເກົ່າຫັ້ນນະເນາະ ແລ້ວກະຄັນຖ້າບ່າວໝໍແຄນຢູ່ດົນກວ່ານັ້ນໜ້ອຍໜຶ່ງ ແລ້ວຈະມີເຈົ້າໜ້າທີ່ທະຫານຕຳຫຼວດຈະມາຈັບ ພໍ່ແມ່ພີ່ນ້ອງ ກໍຍັງ ທະຫານຕຳຫຼວດຈະມາຈັບ ພໍ່ແມ່ພີ່ນ້ອງ ກໍຍັງງຶດຢູ່ວ່າຈັບດ້ວຍເຫດຜົນຫຍັງ ບ່າວໝໍແຄນກໍງົງ ອັນນີ້ບໍ່ໄດ້ພາດຟຶ້ງເດີ ມັນສົມເຫດສົມຜົນບໍ່ ອີ່ຫຍັງປະມານນີ້ນະ. ກໍສິ່ງທີ່ບ່າວໝໍແຄນໄປນັ້ນ ເນື້ອໃນເບິ່ງໃຫ້ເບິ່ງວ່າ ເນື້ອໃນຢູ່ໃນນີ້ມັນກ່ຽວກັບຂ້ອຍ ແລ້ວມັນເປັນຈັ່ງໃດປະມານນີ້ ສິ່ງທີ່ຂ້ອຍຈະຕ້ອງໄດ້ປະຕິບັດຢູ່ໃນຕໍ່ໜ້າ ພໍ່ແມ່ພີ່ນ້ອງ ກໍທຸກຄົນເນາະ ທີ່ແມ່ນຍັງມີເນື້ອໃນຂໍ້ມູນໜຶ່ງທີ່ບໍ່ສອດຄ່ອງກັບສະພາບຕົວຈິງຂອງສັງຄົມ ແລະ ຕາມລະບຽບກົດໝາຍຂອງ ສປປ ລາວ ພໍ່ແມ່ພີ່ນ້ອງ. ຕອນນີ້ທາງຂັ້ນເທິງເຂົາຊິເກັບບ່າວໝໍແຄນນະ ບໍ່ກ້າຢູ່ຫຼາຍແລ້ວ ຄົນປະຈານເຂົາຫຼາຍອັນໂພດ ບໍ່ວ່າຈະເປັນໂຮງໝໍ ບໍ່ວ່າຈະເປັນເລື່ອງໄປກວນສຳນັກງານນາຍົກ ບໍ່ວ່າຈະເປັນໄປເວົ້າ ໄປອ່ານເລື່ອງຄຳຂວັນທີ່ເຂົາຂຽນ ບໍ່ວ່າຈະເປັນໄປເວົ້າເລື່ອງເງິນສະຫວັດດີການເນາະ ແລ້ວກະໄປເວົ້າເລື່ອງອີ່ຫຍັງ ຍທຂ ເນາະ ແຂວງຫົວພັນ ທີ່ຄັນເຮົາບໍ່ຈ່າຍເງິນແລ້ວ ມັນຈະບໍ່ເຮັດບັດແຂງລົດຈັກໃຫ້ ແລ້ວກະມາທຸກທາງເລີຍຕອນນີ້ ເປັນຕາຢ້ານຂະໜາດປະເທດລາວນີ້. ສະບາຍດີ FC ຕາມເຄີຍ ຕາມເຄີຍນີ້ ພໍ່ແມ່ພີ່ນ້ອງ ບ່າວໝໍແຄນຢູ່ທາງເຂົ້າດ່ານ ພໍ່ແມ່ພີ່ນ້ອງ ດ່ານຂົວມິດຕະພາບລາວໄທແຫ່ງທີ 1 ແຖວພຽງໃສ່ເດ້ ບ່າວໝໍແຄນຊິເອົາລົດຈັກ ນີ້ແຫຼະ ນີ້ແຫຼະ ເຫັນບໍ່ ພໍ່ແມ່ພີ່ນ້ອງ ລົດຈັກຂີ້ຮ້າຍ ຂີ້ຮ້າຍນີ້ແຫຼະ ໄປ ບໍ່ຮູ້ວ່າເພິ່ນຊິໄປບໍ່ ໝວກກັນນັອກນີ້ນະ ບໍ່ມີເອກະສານຫຍັງສັກຢ່າງເລີຍ ພໍ່ແມ່ພີ່ນ້ອງ ມີແຕ່ບັດປະຈຳໂຕ ພໍ່ແມ່ພີ່ນ້ອງ ເບິ່ງນີ້ ເບິ່ງນີ້ ພໍ່ແມ່ພີ່ນ້ອງ ນີ້ ປ້າຍລົດກໍໄປສະເຄິ່ງ ປ້າຍລົດພຸດສະເຄິ່ງໜຶ່ງແລ້ວ ພໍ່ແມ່ພີ່ນ້ອງ ບໍ່ຮູ້ວ່າໄປໄດ້ບໍ່ ມາເບິ່ງນຳກັນ ພໍ່ແມ່ພີ່ນ້ອງ ສົງໄສເຂົາບໍ່ໃຫ້ເຂົ້າດອກ ເບິ່ງຮ້າຍໂພດ ຊົງຄືຊົງໂຈນນີ້ ພໍ່ແມ່ພີ່ນ້ອງເນາະ. ເປັນເຈົ້າປະເທດຊາດ ນຳໃຊ້ສິດ ແລະ ປະຕິບັດພັນທະຂອງພົນລະເມືອງລາວຢ່າງຄົບຖ້ວນ.